ວິດີໂອນີ້ກ່ອນຂ້ອຍຊິມາຖ່າຍ ກໍຄືຂ້ອຍເຫັນເຂົາເຈົ້າມາຜິດຫຼາຍທາງນີ້ ແລ້ວກໍມັກຖືກຕຳຫຼວດກັກຫຼາຍ. ເຫັນບໍ່ ມັນຈະມີປ້ອມຕຳຫຼວດຢູ່ສາມແຍກໂຕນີ້. ໂຕນີ້ຈະແມ່ນສາມແຍກໂຕຕະຫຼາດຫົວຂົວເດີ. ຖ້າວ່າເຈົ້າມາແຕ່ທາງໄຟແດງທາດຫຼວງມາ ແລ້ວເຈົ້າຊິຂີ່ໄປຊື່ນີ້ແມ່ນໄປບໍ່ໄດ້ເດີ. ຖ້າໄປນີ້ແມ່ນເຈົ້າຖືກກັກໂລດ. ຂ້ອຍເຫັນເຂົາເຈົ້າຖືກກັກຫຼາຍ ກໍເລີຍວ່າມາຖ່າຍ ມາເຮັດວິດີໂອນີ້ເດີ. ຖ້າວ່າເຈົ້າມາ ເຈົ້າຊິໄປທາງວັງຊາຍ ເຈົ້າຊິໄປທາງໂນນສະຫວ່າງ ແມ່ນເຈົ້າລ້ຽວຂວາໄປທາງນີ້ ແລ້ວໄປໂຄ້ງຢູ່ເທິງພຸ້ນເດີ, ໄປໂຄ້ງຢູ່ເທິງພຸ້ນ. ໂຕນີ້ມັນຈະເປັນທາງເລນດຽວ ເປັນທາງແລ່ນຂຶ້ນໄປທາງທາດຫຼວງ. ມັນຈະບໍ່ສາມາດຂີ່ລົງໄປທາງວັງຊາຍ ທາງໄປໂນນສະຫວ່າງໄດ້. ຖ້າວ່າເຈົ້າມານີ້ ເຈົ້າຖືກກັກໂລດ ເພາະມີປ້ອມຕຳຫຼວດຢູ່ນີ້. ກະຊົມເຊີຍອ້າຍນ້ອງຕຳຫຼວດຢ່າງໜຶ່ງ ຄືບາງຄົນເຂົາເຈົ້າກະມີແຕ່ກັກ ແລ້ວເຂົາເຈົ້າກະມີແຕ່ບອກຊື່ໆວ່າທາງນີ້ມັນໄປບໍ່ໄດ້ ມັນເປັນທາງເລນດຽວ. ບາງກໍລະນີເຂົາເຈົ້າກະມີການປັບໃໝ. ກະຝາກໄວ້ສຳລັບໃຜທີ່ບໍ່ຄ່ອຍມາທາງນີ້ ແລະ ມີຈຸດປະສົງຢາກມາ ແມ່ນທາງໂຕນີ້ແມ່ນໄປບໍ່ໄດ້ເດີ, ຂີ່ຊື່ໄປບໍ່ໄດ້, ຕ້ອງໄດ້ໂຄ້ງຂວານີ້ເດີ. ຖ້າວ່າເຈົ້າຊິໄປທາງວັງຊາຍ ໂນນສະຫວ່າງ ໂຄ້ງຂວາ ແລ້ວກໍໄປໂຄ້ງຢູ່ເທິງພຸ້ນ ຈັ່ງໄປເດີ. ຝາກແຊໄປສຳລັບໃຜທີ່ມາ ຫຼືວ່າຄົນທີ່ບໍ່ຮູ້ ຄິດທີ່ຈະມາທາງນີ້ ກະຖ້າເຫັນວິດີໂອນີ້ກະໃຫ້ຮູ້ໄວ້ເດີວ່າທາງໂຕນີ້ແມ່ນມັນໄປບໍ່ໄດ້ເດີ. ມີແຕ່ໃຫ້ໂຄ້ງຂວາ ແລ້ວກໍໄປໂຄ້ງຢູ່ເທິງພຸ້ນ ແລ້ວຈັ່ງແລ່ນໄປທາງໂນນສະຫວ່າງ ທາງວັງຊາຍເດີ.